ກັນທີ່ເປັນສິນລະປິນ ແລະໃຄກັນທີ່ເປັນແຄ່ແບບ? ຮະ? ໂມບາຍເລເຈນ ມີພາກໄທ? ໂອ້ມາຍກອດ ວ້າວ! ບອກເລີຍວ່ານີ້ເປັນສິ່ງທີ່ຜູ້ຫຼິ້ນໂມບາຍທຸກຄົນຖ້າມາດົນ. ດຽວເຮົາໄປປະເດີມເກມແລກໃນແຣງອີປິກກັນ. ຂໍຫຼຽນທອງ ຂໍຫຼຽນທອງ. ລຽບຮ້ອຍ. ຄັນຂໍບໍ່ໄດ້ລະແມ່ນໄດ້ເມດຕະຫຼອດ ກູວ່າລະນາ ຄັນຂໍນະ. ຊັ້ນຂໍຫຼິ້ນຄາລິຕ້າຊະ. ຫວັງວ່ານັກຍິງຈະໂຫດ. ກິນນີເວຍຫວາ? ເອົາດີໆ ນັກຍິງກູແມ່ງກາຍເປັນກິນນີເວຍແດ່ວໄດ້ຫວາ? ເລີ່ມຊີຊັນເກມແລກກໍມີເລື່ອງໃຫ້ຕື່ນເຕັ້ນພ້ອມບາດ. ອັບເດດໃໝ່ມີແຊັດຢູ່ທາງຂ້າງນີ້ອີກ. ດີເລີຍ ເວລາຖຽງເຂົາຕອນດາບນີ້ມັກຖຽງບໍ່ທັນຈັກເທື່ອ ເລີ່ມເກມກ່ອນຕະຫຼອດ. ຍິນດີຕ້ອນຮັບສູ່ໂມບາຍເລເຈນ. ໂອ້ໂຫ ແມ້ກະທັ່ງໃນເກມກໍມີ. ແລ້ວຊິລອດບໍ່ນໍນັກຍິງກູນີ້? ຕັດພາບໄປໃນເກມກັນເລີຍ. ຈັງຫວະນີ້ຟັງໂກ້ແນມມາແຕ່ບ້ານແລ້ວ ຊະວັບ ຫຼົບແບບດິຈິຕອນ. ແລ້ວເຮັດຫຍັງນີ້ກິນນີເວຍ? ຈັງຫວະນີ້ທີມຂ້ອຍລັດຫ້ອຍມາໄດ້ ແລ້ວຂ້ອຍສະກິລສອດໃສ່ຄາ ແລ້ວໜີໄປໄດ້ເນາະຄາລີ. ແລ້ວໄທກຽວມຶງເຮັດຫຍັງນີ້? ອອກມາ. ໂອ້ໂຫ ແລ້ວຂ້ອຍກໍຍ່າງເຂົ້າໄປສະກິລສອງໃສ່ຄາລີ. ແຕ່ກໍເກັບມາບໍ່ໄດ້. ໂອ້ໂຫ ໂຄດເສຍດາຍ. ແຕ່ໄທກຽວຕາຍແທນ. ຈັງຫວະນີ້ມານາແທບບໍ່ມີ ແລະສະກິລສອງ ສະກິລໜຶ່ງ ແລ້ວອັນຕີຫ້າກໍມາໄດ້. ໂອ້ຍ ຊິບຫາຍລະ. ຂໍໃສ່ໄດ້ຊະ. ແລ້ວກໍເກັບໄປໄດ້ທັງສອງໂຕ ແລະທີມເຮົາກໍມາລວມຕົວກັນເອົາເຕົ່າ. ແລ້ວຟາມກູໄປຢູ່ຫຍັງຟາກນັ້ນ ມຶງຊິມາທັນບໍ່ນີ້? ແລະຈັງຫວະນີ້ເຊເບີຕີເຕົ່າຢູ່ ແລ້ວເດຍລອດເຂົ້າທາງຫຼັງ. ໄດ້ບໍ່? ໄດ້. ແຖມເກັບເດຍລອດໄປໄດ້ອີກ. ຈັງຫວະນີ້ໄທກຽວຍ່າງເຂົ້າໄປແລ້ວ ໂດນອັນຕິ ແລ້ວດູດ ແລ້ວ ມຶງໄຖເຂົ້າໄປເພື່ອ? ຕັດພາບໄປຈັງຫວະນີ້ ກິນນີເວຍເຂົ້າໄປຍົກຟັງໂກ້ ແລ້ວຂ້ອຍເຫັນຮາເລ ແລ້ວເຂົ້າໄປ ແລ້ວອັນຕິຕູມ. ຈັງຫວະນີ້ເດຍລອດມັນຄືຈະໄດ້ໃຈເກີນໄປ ມັນຄິດວ່າປ່ານີ້ມີແຕ່ສອງຄົນຕິເບາະ? ຂ້ອຍເລີຍລອຍນ້ຳເຂົ້າໄປຈະເອ ແລ້ວກໍເກັບເດຍລອດມາໄດ້. ອ້າຍນີ້ຄືຢູ່ຜູ້ດຽວເນາະ ອາບນ້ຳໄດ້ບໍ່? ຕູມ. ສົງໄສຄືຊິບໍ່ມັກອາບນ້ຳປານໃດເວີຍ. ຮູ້ສຶກວ່າສະກໍນະຕອນນີ້ມັນຈະງາມຜິດປົກກະຕິເວີຍ. ມັນເລີຍເຮັດໃຫ້ຂ້ອຍ ແລະ ໄທກຽວໄດ້ໃຈ ເລີຍເຂົ້າໄປລວງຄາລີຈາກທາງຫຼັງ ແລະ ຊັອດນີ້ກິນນີເວຍກໍເກັບໄປໄດ້. ນັກຍິງນີ້ກໍໃຊ້ໄດ້ຢູ່ເດ້. ຫຼັງຈາກນັ້ນຂ້ອຍກໍເລາະເກັບໄປທົ່ວແມັບ ແລ້ວກໍຊະນະ.